າວ ສະບາຍດີ FC ທຸກທ່ານທຸກຄົນ ຖືວ່າຕອນນີ້ທາງຜູ້ຂ້າຖືວ່າກຳລັງມາຮອດໄຮ່ຮອດນາ ມາເບິ່ງວິຖີຊີວິດຂອງຊາວໄຮ່ຊາວນາ ຖືວ່າກຳລັງໄຖນາ. ສະນັ້ນແລ້ວ ຖືວ່າກ່ອນຊິດຳໄຮ່ດຳນາ ແມ່ນທາງເຂົາເຈົ້າແມ່ນໄດ້ໄຖກ່ອນ ແລະ ພ້ອມດ້ວຍເຂົ້າຄາບໄດ໋. ຖືວ່າຕອນນີ້ແມ່ນຢູ່ບ້ານດອນມ່ວງ ເມືອງສະໜາມໄຊ ແຂວງອັດຕະປື ໄດ້ຖ່າຍໃຫ້ FC ທຸກທ່ານທຸກຄົນມາເບິ່ງມາຊົມ ຕໍ່ໄປເບິ່ງບັນຍາກາດວິຖີຊີວິດຊາວໄຮ່ຊາວນາເດີ. ເອົາ ຖືວ່າຕອນນີ້ແມ່ນທາງນ້ອງເຂີຍເພິ່ນໄດ້ໄຖນາ ຖືວ່າຄືບໜ້າຫຼາຍເຕີບແລ້ວ. ກໍຕອນນີ້ຍັງກຳລັງໄຖຄືເກົ່າ. ສະນັ້ນແລ້ວ ຖືວ່າອີກຈັກໜ່ອຍທາງອ້າຍແມ່ນຊິໄດ້ລົງໄຖນາຄືກັນ. ໃຫ້ FC ທຸກທ່ານທຸກຄົນຕິດຕາມແສງມີເດຍເດີ ຖືວ່າຊິກຽມລົງໄຖນາໃຫ້ FC ທຸກທ່ານທຸກຄົນມາເບິ່ງມາຊົມ. ເພາະຕອນນີ້ແມ່ນກຳລັງຢູ່ໄຮ່ຢູ່ນາຄືເກົ່າ. ຕໍ່ໄປແມ່ນຊິພາ FC ແສງມີເດຍໄປເບິ່ງໄປຊົມວ່າຢູ່ພຸ້ນ ມັນຊິເປັນຫຍັງຢູ່ແຈໄຮ່ແຈນາ ຢາກໃຫ້ເບິ່ງນຳກັນເດີ. ຂໍອະໄພນຳຫຼາຍໆ ຄືວ່າທາງຂອງກັນສັ່ນ ທາງຜູ້ຂ້າບໍ່ໄດ້ເອົາມານຳ ແຕ່ວ່າຕອນນີ້ແມ່ນຖ່າຍໃຫ້ FC ຢາກໃຫ້ເບິ່ງ. ອັນນີ້ແມ່ນຈຽດເດີ ຈຽດຢູ່ທາງບ້ານເປັນຈຽດນະ. ຖືວ່າຈັ່ງຊີ້ເນາະ ເຂົາເຮັດຄັນໄຮ່ຄັນນາ ເພາະມັນຕ່າງຈາກບ່ອນອື່ນເດ້ ເພາະບ່ອນອື່ນນີ້ຄັນໄຮ່ຄັນນານີ້ແມ່ນນ້ອຍໆ ແຕ່ວ່າຢູ່ບ້ານຂອງແສງມີເດຍນີ້ຖືວ່າໃຫຍ່ໆເດ້. ຖືວ່າທາງປີນີ້ແມ່ນທາງນ້ອງເພິ່ນໄດ້ຂະຫຍາຍນາໃໝ່ ຈົນຮອດມື້ນີ້ ໂອ້ ຊົມເຊີຍທາງຄົນງານ ຖືວ່າໄດ້ ແຕ່ລະປີໄດ້ສ່ຳນີ້ຖືວ່າໂອເຄແລ້ວ ຖືວ່າເກັ່ງຫຼາຍ. ຖືວ່າບ່ອນນີ້ແຕ່ກີ້ນີ້ແມ່ນເປັນໜອງໃດ ເປັນຫຼຸມແຕ່ກີ້ ແຕ່ວ່າທາງແມ່ ທາງນ້ອງສາວເພິ່ນໄດ້ຮື້ອອກເບິດ ເພື່ອຂະຫຍາຍນາໃຫ້ມັນກວ້າງມັນໃຫຍ່. ຖືວ່າຢູ່ບ້ານນີ້ ຖືວ່າທົ່ງໄຮ່ທົ່ງນານີ້ຖືວ່າໃຫຍ່ພໍສົມຄວນ. ຜູ້ໃດຢາກມາເບິ່ງມາຊົມ ສາມາດມາເບິ່ງໄດ້. ແຕ່ວ່າບັນຍາກາດຍາມເຊົ້າໆນີ້ຖືວ່າ ຄ່ອນຂ້າງຄັກຫຼາຍເດ້ ຄ່ອນຂ້າງໂອເຄ. ອັນນີ້ມັນເບື້ອງພູ ຖືວ່າອາກາດແມ່ນແຫ້ງແລ້ງ ປີນີ້ຝົນບໍ່ຕົກ ຖືວ່າລຳບາກ ຊາວໄຮ່ຊາວນາຜູ້ເຮັດໄຮ່ເຮັດນານຳກັນ. ເອົາ ຕໍ່ໄປຊິພາໄປເບິ່ງນ້ອງເຂີຍໄຖນາເດີ. ຕອນນີ້ຖືວ່າໃກ້ຊິແລ້ວງານໜຶ່ງແລ້ວ. ຄືວ່າທາງນ້ອງເຂີຍເພິ່ນແລ່ນລົດຖືວ່າໄວເຕີບ ເພາະວ່າຕອນນີ້ແມ່ນເວລາ 7 ໂມງກວ່າໆນາທີແລ້ວ. ຄືວ່າບ່ອນນີ້ເມື່ອກີ້ນີ້ແມ່ນລົດຄ້າງໜ້ອຍໜຶ່ງ ຄືວ່າຢຽບລົ້ມ ຄືວ່າໄຄແນ່ ຊ່ວຍໄດ້.